ບິນນ້ອຍວະ. ວ້າວ ສຸດຍອດເລີຍພີ່ນ້ອງເອີຍ. ໄປແລ້ວ. ວ້າ ເຄື່ອງບິນທະຫານພີ່ນ້ອງ. ລົດລາງກະຫຼາຍຫຼາຍພີ່ນ້ອງເອີຍ. ເຄື່ອງບິນກະຫຼາຍ ແລ່ນຢູ່. ວ້າ ອັນນີ້ຄືຄວາມແບບ ຄວາມສຸດຍອດ ຄວາມລ້ຳໜ້າລ້ຳສະໄໝ ຄວາມທັນສະໄໝຂອງຝັ່ງໄທເລີຍພີ່ນ້ອງ. ສາວຜູ້ໄທບໍ່ຄິດວ່າຊິມີໂອກາດໄດ້ມາເຫັນເຖິງຂະໜາດນີ້ພີ່ນ້ອງເອີຍ. ວ້າວ ພີ່ນ້ອງ ເຄື່ອງບິນຂຶ້ນແລ້ວ ກວ້າງໃຫຍ່ໄພສານທີ່ສຸດເລີຍພີ່ນ້ອງເອີຍ. ສະໜາມບິນດອນເມືອງ. ວ້າວ ໂຕ ບໍ່ຄິດບໍ່ຝັນວ່າຊິມີໂອກາດໄດ້ເຫັນຂະໜາດນີ້ເລີຍ. ວ້າວ ໂຕ ວ້າວ ພີ່ນ້ອງ ໄປແລ້ວ. ບໍ່ຄິດບໍ່ຝັນວ່າຊິໄດ້ມາເຫັນສະໜາມບິນຍິ່ງໃຫຍ່ຂະໜາດນີ້ເລີຍພີ່ນ້ອງເອີຍ. ເປັນບຸນຕາຈິງໆ ເປັນບຸນຕາຂອງຊາວລາວເນາະ ໄດ້ມາເຫັນສະໜາມບິນ. ຂອບໃຈອ້າຍແຈັບທີ່ພາມາເບິ່ງສະໜາມບິນເດີ. ຂອບໃຈຫຼາຍໆ ຂອບໃຈເມືອງໄທເນາະ ທີ່ໄດ້ໃຫ້ຊາວຜູ້ໄທໄດ້ມີໂອກາດໄດ້ເຫັນເຄື່ອງບິນ ສະໜາມບິນ. ຜູ້ລົງແລ້ວທາງພຸ້ນ. ມື້ນີ້ຄືຄຸ້ມຄ່າທີ່ສຸດເລີຍ ເຫັນທັງເຄື່ອງບິນຂຶ້ນ ແລ້ວກໍເຄື່ອງບິນລົງພີ່ນ້ອງ. ເຄີຍເຫັນແຕ່ຢູ່ໃນຄລິບເນາະ ບໍ່ຄິດວ່າຊິໄດ້ມາເຫັນແບບຈິງໆເລີຍ. ພຸ້ນ ໄປແລ້ວ ໄປແລ້ວພີ່ນ້ອງ. ໂອ້ໂຫ ໄປແລ້ວ. ວ້າວ ເຄີຍເຫັນແຕ່ລົດອີແຕນ ເຄີຍເຫັນແຕ່ລົດອີແຕນໄປນາ. ມື້ນີ້ມີຄິດວ່າຊິມາເຫັນຍົນ ມີຄິດວ່າຊິມາເຫັນເຄື່ອງບິນ. ໂອ້ໂຫ ໄດ້ແຄ່ເບິ່ງກໍໄດ້ ມີວັນໜຶ່ງອາດຈະສົມຫວັງໄດ້ຂຶ້ນອີ່ຫຼີກໍມີໄດ໋. ຖ່າຍໄວ້ ຄືຈະໄປນອນຝັນແລ້ວນະ. ໂອ້ໂຫ ພີ່ນ້ອງ ສະບາຍດີ ສະບາຍດີອ້າຍແຈັບ. ສະບາຍດີນ້ອງຫຼ້າ ກໍສະບາຍດີ FC ແມ່ລ້ຽງດ່ຽວ Channel ນະຄັບ. ມື້ນີ້ນ້ອງໄທເພິ່ນຢາກ ໂອ້ ເຄື່ອງບິນ ເນາະ ນອກຈາກນີ້ກໍບໍ່ມີປັນຍາພາໄປຂຶ້ນນະ ພາໄປຂຶ້ນ ເຮົາມີປັນຍາຢູ່ ເພາະວ່າລົດໄຟໂຕນີ້ກໍ ຊານຊາລາລົດໄຟ ວ່າຊານຊາລາ ຫຼືວ່າສະຖານີເນາະ ມັນຈະໃກ້ກັບສະໜາມບິນ ເຮົາກໍພາກັນມາຂຶ້ນຕົງນີ້ ມາຊື້ຕົ໋ວຕົງນີ້. ແມ່ນ. ຊິນັ່ງລົດໄຟໄປຫຼັກ 4 ເນາະ. ໂອ້ ຢືນເບິ່ງຕົງນີ້ກ່ອນ ຄືນ້ອງຊິໄດ້ເຫັນ ເພາະວ່ານ້ອງຢາກເຫັນ ຢາກໄປຫາ ນ້ອງຢາກໄປໂນ່ນນີ້ ຢາກໄປຫຼາຍທີ່ນະ ແຕ່ຍັງບໍ່ມີປັນຍາພາໄປແຄ່ບໍ່ກີ່ທີ່ພຸ້ນເນາະ. ແມ່ນ ແມ່ນ ຂອບໃຈຫຼາຍໆ. ຫຼາຍກໍເຮັດງານ ຫຼືວ່າບ່າວແຈັບນີ້ກໍເດີນທາງຂອງບ່າວແຈັບພໍສົມຄວນເນາະ. ມີໂອກາດໄດ້ພົບພໍ້ກັນ ຢາກພາມາເບິ່ງໃຫ້ເຫັນ ໄວ້ໂອກາດໜ້າຊິພານ້ອງໄປຂຶ້ນ ໄວ້ລວຍ. ຊິມີບຸນຢູ່ບໍ່? ອາດຈະນອນຝັນກ່ອນຊ່ວງນີ້. ຊິມີບຸນ ຢູ່ບໍ່? ອາດຈະນອນຝັນກ່ອນເນາະ. ນອນຝັນກ່ອນເດີຕອນນີ້. ເປັນໄງລະ? ວ້າວ ສວຍງາມຂະໜາດນັ້ນເນາະ. ສວຍງາມ ແລ້ວກໍແບບໃຫຍ່ ຍິ່ງໃຫຍ່ອະລັງການເລີຍ. ພື້ນທີ່ນີ້ບໍ່ຮູ້ວ່າກີ່ພັນໄຮ່ເນາະ. ເອີ ແມ່ນ ແມ່ນ ໂດຍແມ່ນ. ແບບສຸດຍອດ. ໂດຍແມ່ນ. ບາງປະເທດນີ້ ຕົງນີ້ຄືສະໜາມບິນອັນດັບໜຶ່ງຂອງປະເທດນະ ຫຼືວ່າສະໜາມບິນອັນດັບໜຶ່ງຂອງບາງປະເທດໄມ່ເທົ່າສະໜາມບິນອັນດັບສອງຂອງປະເທດໄທນະ ຫຼາຍໆປະເທດໄມ່ເທົ່າ ແຕ່ອັນດັບໜຶ່ງເພິ່ນແຮງ ໂອ້ໂຫ ແຮງແບບສຸດໆ. ອັນດັບໜຶ່ງໃດ? ສະໜາມບິນອັນດັບໜຶ່ງຄືສະໜາມບິນສຸວັນນະພູມ. ໂອ້ ໃຫຍ່ ແລະ ອະລັງການອັນດັບໂລກ. ວ່າແມ່ນຢູ່ ເຫັນແຕ່ຢູ່ໃນຄລິບອ້າຍແຈັບ. ໂອ້ຍ ຈັກມີບຸນວາສະໜາໄດ້ໄປເຮັດເດ້ເນາະ. ອັນດັບສອງຂອງເພິ່ນ ແຕ່ວ່າຫຼາຍໆປະເທດເນາະ ເວົ້າງ່າຍໆ ປະເທດບ້ານເຮົານີ້ ລອງເລື່ອງເຮົານີ້ ບໍ່ທຽບໄດ້ບໍ່ເຄິ່ງໜຶ່ງຊ້ຳ. ແມ່ນ ແມ່ນ. ອັນນີ້ອັນດັບສອງເພິ່ນ ອັນນີ້ ອັນນີ້ຂະໜາດອັນດັບສອງນີ້ແບບຍິ່ງໃຫຍ່ອະລັງການເລີຍ. ຄວາມຈະເລີນ ຄວາມຍິ່ງໃຫຍ່. ແມ່ນ. ຂອງປະເທດເພິ່ນ ເຮົາກໍຍອມຮັບ. ແມ່ນ ແມ່ນ ແບບ ລ້ຳໜ້າລ້ຳສະໄໝອີ່ຫຼີ ເຄື່ອງບິນກໍແບບຫຼາຍແຮງອະ ແຈັບ. ຕື່ນໃຈຢູ່ບໍ່? ຕື່ນໃຈຢູ່ບໍ່? ແມ່ນ ຕື່ນໃຈແຮງເລີຍ. ຕື່ນໃຈ ຊິພາເມືອໄດ້ບໍ່? ຊິພາເມືອ ຍັງມີຢາກກັບເລີຍ ຍັງມີລົດກັບເລີຍພີ່ນ້ອງເອີຍ. ຕ້ອງໄດ້ກັບແລ້ວ ເພາະວ່າຕ້ອງໄປຫຼາຍທີ່ອີກແມ່ນບໍ່? ເອີ ໂດຍ ໄປຫຼາຍທີ່ ຊິເມືອບ້ານອີກ ກັບລາວອີກ ກັບລາວອີກບັດນີ້. ປ້າດໂທ້ ພີ່ນ້ອງເອີຍ ກັບລາວກໍອີ່ມໃຈ ດີໃຈແລະ ໄດ້ເຫັນສະໜາມບິນ ໄດ້ເຫັນຫຼາຍໆທີ່ເລີຍ ທີ່ແບບລ້ຳໜ້າລ້ຳສະໄໝເລີຍເນາະ. ປ້າ ສິ່ງທີ່ບໍ່ເຄີຍເຫັນກໍເຄີຍເຫັນພີ່ນ້ອງ ສິ່ງທີ່ບໍ່ໄດ້ເຫັນກໍເຄີຍເຫັນພີ່ນ້ອງ. ຂອບໃຈອ້າຍແຈັບເດີ ຂອບໃຈອ້າຍໂບ ອ້າຍຕົ້ນແດ່ທີ່ພາໃຫ້ນ້ອງມີໂອກາດໄດ້ເຫັນເນາະ. ມື້ນີ້ຊິພາໄປໃສອີກລະ? ພາໄປໃສ? ຈຸດແຫຼະ ເພາະວ່າມັນກໍຊິຄ່ຳແລ້ວ ມັນກໍຊິຄ່ຳແລ້ວ. ແມ່ນໆ ໄປສອງສາມຈຸດ ໄປ. ສຳລັບຄລິບນີ້ກະ ສຳລັບຄລິບນີ້ກະຂໍຈົບໄວ້ພຽງເທົ່ານີ້ເດີ. ຝາກຕິດຕາມນ້ອງ ໃຫ້ກຳລັງໃຈນ້ອງ ແມ່ລ້ຽງດ່ຽວ Channel ທຸກຄົນເດີ. ແມ່ນໆ ປະເທດໄທ ຂອບຄຸນປະເທດໄທແທນນ້ອງທຸກຄົນທີ່ໃຫ້ນ້ອງ ເປີດຫູເປີດຕາ ໃຫ້ນ້ອງໄດ້ເຫັນເນາະ ເປີດໂອກາດໃຫ້ນ້ອງໄດ້ເບິ່ງໄດ້ຊົມຫຼາຍສິ່ງຫຼາຍຢ່າງ ຖືວ່າເປັນສິ່ງທີ່ຄຸ້ມຄ່າທີ່ສຸດແລ້ວທຸກຄົນ. ແມ່ນໆ ປະເທດໄທ ປະເທດໄທກໍບໍ່ມີວັນໄດ້ເຫັນແບບນີ້ແນ່ນອນ. ແມ່ນໆ ສຳລັບແຈັບກໍລາ FC ຂອງນ້ອງແມ່ລ້ຽງດ່ຽວ Channel ເນາະທຸກຄົນ. ສະຫວັດດີ. ສະບາຍດີ. ເອົ້າ ສຳລັບຄລິບນີ້ສາວຜູ້ໄທກໍຂອບໃຈເມືອງໄທເນາະ ທີ່ໃຫ້ສາວຜູ້ໄທໄດ້ເຫັນ ໄດ້ເປີດຫູເປີດຕາເນາະ ເປີດໂລກກ້າວໄກພີ່ນ້ອງ. ເອົາ ຂອບໃຈຫຼາຍໆ ພໍ້ກັນຄລິບໜ້າເດີ ບາຍບາຍ.